ນມັດທະຍົມສົມບູນນາບໍ່ ເມືອງເຊໂປນ ຝຶກແອບວິຊາປ້ອງກັນຕົວ. ໃນລະຫວ່າງວັນທີ 9 ຫາວັນທີ 12 ພຶດສະພາ 2017 ນີ້, ໂຮງຮຽນມັດທະຍົມສົມບູນນາບໍ່ ເມືອງເຊໂປນ ແຂວງສະຫວັນນະເຂດ ໄດ້ປະຕິບັດການຮຽນການສອນວິຊາສຶກສາປ້ອງກັນຊາດ ປ້ອງກັນຄວາມສະຫງົບ ຊັ້ນມັດທະຍົມສຶກສາຕອນປາຍ ຊັ້ນ ມ.5 ຫາ ມ.7 ຂຶ້ນຢ່າງເປັນທາງການ. ສຳລັບວິຊາທີ່ນຳມາຮຽນໃນຄັ້ງນີ້ມີສອງພາກທິດສະດີ ແລະ ພາກປະຕິບັດຕົວຈິງ, ເຊິ່ງໃນນັ້ນນັກຮຽນຈະໄດ້ຮຽນຮູ້ກ່ຽວກັບວິຊາກອງຮ້ອຍພໍ່ກະດວດ, ກອງຮ້ອຍເຈົ້າພາງຸ່ມ, ຮຽນຮູ້ລະບຽບຮູບແຖວ, ບຸກຄົນມືເປົ້າປະຈຳທີ່ ແລະ ເຄື່ອນທີ່ 16 ຈັງຫວະ ແລະ ເຈັດຈັງຫວະພື້ນຖານ. ໃນເວລາສູ້ຮົບມີຈັງຫວະຍ່າງທຳມະດາ, ຈັງຫວະແລ່ນທຳມະດາ, ຈັງຫວະກົ້ມສູງ ແລະ ກົ້ມຕ່ຳ, ຈັງຫວະຍ່າງສອງຕີນໜຶ່ງມື ແລະ ສອງຕີນສອງມື, ຈັງຫວະຄານສະແຄງສູງ ແລະ ຄານສະແຄງຕ່ຳ, ຈັງຫວະເລືອສູງ ແລະ ເລືອຕ່ຳ, ຈັງຫວະກິ້ງສັ້ນ ແລະ ກິ້ງຍາວ. ນອກນັ້ນ, ບັນດານັກຮຽນຈະໄດ້ສອບເສັງວິຊາພາກທິດສະດີ ແລະ ພາກປະຕິບັດຕົວຈິງ ເພື່ອປະເມີນຄວາມຮັບຮູ້ ແລະ ເຂົ້າໃຈຂອງນັກຮຽນ, ເຊິ່ງປະເມີນໄດ້ 90 ສ່ວນຮ້ອຍ. ທັງນີ້ກໍເພື່ອເປັນການເສີມທັກສະຄວາມຮູ້ພື້ນຖານວິຊາປ້ອງກັນຊາດ ປ້ອງກັນຄວາມສະຫງົບ ທາງດ້ານທິດສະດີ ແລະ ພາກປະຕິບັດຕົວຈິງ ໃຫ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງກ່ຽວກັບວິຊາປ້ອງກັນຕົວ, ໂດຍສະເພາະກົດລະບຽບຕ່າງໆ, ການປະຕິບັດໂມງເວລາ, ຮັດແໜ້ນຄວາມສາມັກຄີລະຫວ່າງນັກຮຽນ. ຈຸດປະສົງໃນການຝຶກແອບວິຊາປ້ອງກັນຊາດ ປ້ອງກັນຄວາມສະຫງົບເນາະ ຂອງໂຮງຮຽນ ມສ ນບ ເນາະ ມີຢູ່ສອງຂັ້ນຕອນ. ພວກເຮົາໄດ້ແບ່ງອອກເປັນສອງຂັ້ນຕອນນີ້ເນາະ. ຂັ້ນຕອນທີໜຶ່ງແມ່ນຮຽນລະບຽບຮູບແຖວ ມືເປົ່າປະຈຳທີ່ ແລະ ເຄື່ອນທີ່ 20 ຈັງຫວະ. ອັນທີສອງລະແມ່ນຝຶກແອບວິທີສູ້ຮົບເນາະ ເຈັດຈັງຫວະ. ຈຳນວນເຂົ້າຮ່ວມມີຢູ່ ຄູຝຶກນີ້ຫ້າຄົນ ຫ້າສະຫາຍເນາະ, ນັກຮຽນນີ້ 189 ສະຫາຍ, ຍິງ 103 ສະຫາຍ. ການຝຶກແອບນີ້ເນາະ ສູ້ຮົບນີ້ເຮົາ ຄວາມເຂົ້າໃຈຂອງການຝຶກແອບນີ້ເນາະ ແມ່ນ 90 ເປີເຊັນ. ແລະ ສຳລັບແຜນໃນຕໍ່ໜ້ານີ້ ພວກເຮົາຈະໄດ້ສືບຕໍ່ເນາະ ຝຶກແອບວິຊາປ້ອງກັນຊາດຄວາມສະຫງົບນີ້ເນາະ ຂອງໂຮງຮຽນ ມສ ນບ ນີ້ ໜຶ່ງລະແມ່ນຮຽນລະບຽບຮູບແຖວເນາະ ປະຈຳທີ່ເນາະ ແລະ ເຄື່ອນທີ່ 20 ຈັງຫວະ. ສອງແມ່ນຝຶກແອບສູ້ຮົບເນາະ ເຈັດຈັງຫວະ ແລະ ຮຽນອີກເນາະ ລະບຽບຮູບແຖວມີປືນເນາະ ແປດຈັງຫວະ. ແລະ ໂຮງຮຽນ ມສ ນບ ຈະສືບຕໍ່ເນາະ ຮຽນກ່ຽວກັບວຽກງານປ້ອງກັນຊາດນີ້ເນາະ ໃຫ້ດີຂຶ້ນເທື່ອລະກ້າວເນາະ. ຂອບໃຈ. ນ້ອງເອງຊື່ສີລາດ ແລະກະໂຮງຮຽນຂອງພວກເຮົາ ໂຮງຮຽນການທະຫານ ໄລຍະມາໄດ້ 3 ມື້ແລ້ວ ແລະ ນ້ອງເອງມີຄວາມຮູ້ສຶກພາກພູມໃຈໃນການຮຽນທະຫານ. ເພິ່ນໄດ້ສອນຫຼາຍວິທີໃນການຮຽນທະຫານ ແລະ ວິທີທີໜຶ່ງຄືການຮຽນຈັດຮູບແຖວເປັນສີ່ແຖວຕັ້ງ ແລະກະທີສອງແມ່ນການຮຽນການຍິງປືນ ແລະກະສອນໃຫ້ຮຽນຮູ້ເຖິງຄວາມອົດທົນ ແລະກະຄວາມຍຶດໝັ້ນໃນການຮຽນທະຫານ ແລະກະລະບຽບໃນການຮຽນການທະຫານ, ເກນໃນການວາງແຜນຂອງການທະຫານ ແລະ ການດຳລົງຊີວິດໃນການຮຽນທະຫານ ແລະກະຝຶກຝົນໃນການສາມັກຄີ ຢູ່ກັນເປັນກຸ່ມໃນກອງທະຫານຂອງຕົນ. ແລະກະບໍ່ມີຫຍັງຫຼາຍ, ໂອກາດສຸດທ້າຍນີ້ກະຂໍຂອບໃຈ. ສະບາຍດີ, ນ້ອງເອງຊື່ນາງ ດາມິໄຊ, ຮຽນຢູ່ຫ້ອງ ມ.7. ມື້ນີ້ຮຽນການທະຫານ, ເພິ່ນໄດ້ສອນໃຫ້ຮູ້ຈັກຄວາມອົດທົນ, ຄວາມສາມັກຄີ ແລະ ຄວາມເປັນລະບຽບຮຽບຮ້ອຍ. ເຊິ່ງການຮຽນຈະປະກອບດ້ວຍຫຼາຍທ່າ, ເຊິ່ງນ້ອງຈະຍົກຕົວຢ່າງມາສອງຕົວຢ່າງ ຄື ນັ່ງສາມເຊົາ ແລະກະເກມຢືນຍິງ. ໂດຍ ຂໍຂອບໃຈ.